Good morning, good morning. ມື້ນີ້ຊິໄປເກັບອັນ ໂອ້ ດອກໄມ້ຂ້ອຍ ເອົາ ຂ້ອຍຊິໄປເກັບຜັກຊີ ຂ້ອຍຊິໄປເກັບຜັກຊີອັນ ມາເຮັດເອາະເປັດກິນກ່ອນພວກເຈົ້າ. ໂອ້ຍ ອັນນັ້ນຂ້ອຍເຫັນໝາກມ່ວງຂ້ອຍ ມັນກຳລັງອອກນ້ອຍໆ ເນຍ. ເກັບຜັກຊີໄປ ໄດ້ແນວລະບ່ອນລະໜ້ອຍ ອັນໜ້ອຍກໍພໍລະ. ນີ້ເດ້ ນີ້ ປີກາຍນີ້ແນວມັນໄດ້ບັກຫຼາຍໆ. ເອົາອັນນີ້ໄປໃສ່ນຳ ໃຫ້ມັນຂົມອ້ອມໆ ບໍ. ບັກແຂ້ງຍັງບໍ່ໄດ້ ບັກແຂ້ງຍັງເປັນດອກຢູ່. ຕົວນີ້ທີ່ມັນງາມ ເຫັນແລ້ວກໍບໍ່ຢາກເດັດ. ເດັດເອົາແຕ່ກ້ານມັນນະ ຍອດມັນໃຫ້ມັນໄດ້ປົ່ງຂຶ້ນມາ ໄດ້ປົ່ງຂຶ້ນມາໃໝ່ ກໍຊິໄດ້ກິນຢູ່ເລື້ອຍໆ. ມັນກໍແຕກຢູ່ໄດ້ລະເນາະ. ເອົາມາຊະ ບັກເຂືອຂ້ອຍມີດອກງາມໆ. ນີ້ເດ້ ເມື່ອວານນີ້ຂ້ອຍມາການກົກບັກຫຸ່ງ ຂ້ອຍບໍ່ຮູ້ວ່າມັນຊິລອດບໍ່ລອດ. ເຮັດຫຼິ້ນເຮັດຫົວໄປ ໄດ້ກໍເອົາ ບໍ່ໄດ້ແລ້ວກໍແລ້ວ. ໄດ້ແລ້ວແຫຼະເນາະ ຫອມແລ້ວແຫຼະສ່ຳນີ້. ເອົາຜັກແຂ້ວນີ້ໄປໃສ່ນຳບໍ່ພວກເຈົ້າ? ໄປຊອຍໃສ່ໃຫ້ມັນນັ້ນ ໃຫ້ມັນມີຜັກ. ນີ້ບັກແຕງ ຂ້ອຍບໍ່ຮູ້ວ່າມັນຊິລອດບໍ່ລອດບາດນີ້. ໄດ້ລະ. ອັນນີ້ຕົ້ນໝາກເລັ່ນ ອັນນັ້ນຕົ້ນບັກກ້ວຍ. ໝາກມ່ວງຂ້ອຍນະ ຄັນມັນເປັນນີ້ກໍຊິໂຍ້ຍລົງມາລຸ່ມພີ້ລະນີ້ ຄັນມັນຈັບ ຄັນມັນບໍ່ຫຼົ່ນເນາະ. ເອົາຜັກບົ່ວນີ້ກ່ອນ ໝາກບົ່ວນີ້ກໍນັ້ນ ມັນນະ ມັນຕຶບນີ້. ອັນນີ້ກໍຂ້ອຍກໍປູກໃໝ່ ປູກເລື້ອຍໆ. ນ້ຳບົວລະພາ ມີຜັກຊີແລ້ວບໍ່ໃສ່ບົວລະພາລະ ມັນບໍ່ເຂົ້າ ມັນບໍ່ເຂົ້າກັນ ມັນບໍ່ຄືຜັກອີ່ຕູ່. ມາເອົາຫົວສີໄຄກັນພວກເຈົ້າ ເຂົ້າທາງນີ້ບໍ່ໄດ້. ໃບຂີ້ຫູດກໍມີລະ ມັນກຳລັງປົ່ງອອກມາງາມໆ. ລົມເມື່ອວານນີ້ພັດເອົາໃບອ່ອນອອກໝົດ. ອັນນີ້ຂ້ອຍກໍຊິໄດ້ມາທຳຄວາມສະອາດປັບປຸງມັນກ່ອນ. ຕົວນີ້ໄດ້ໜຶ່ງ ຕົວນີ້ ຕົ້ນເພີຊິມັນກໍກຳລັງອອກດອກ ບໍ່ແມ່ນອອກດອກ ອອກໃບ ອອກໃບ ອອກໃບແລ້ວມັນກໍຄ່ອຍອອກດອກ. ປີນີ້ຊິເປັນຈັ່ງໃດຍັງບໍ່ຮູ້ ລອງເບິ່ງ. ປູກໄວ້ ໄດ້ກິນກໍກິນ ບໍ່ໄດ້ກິນກໍບໍ່ໄດ້ກິນເນາະ. ມັນຮ້ອນຫຼາຍ ມັນກໍເລີຍອອກ ຄືວ່າເອົາໄວບໍ່ ຫຼືວ່າເອົາຊ້າ. ອັນນີ້ຕົ້ນບັກຫຸ່ງຂ້ອຍຢູ່ພຸ້ນນະ ໃບຂີ້ຫູດ. ຕ້ອງໄດ້ເບິ່ງຕະຫຼອດ ຄັນມີມົດແລ້ວແຕ່ ຂ້ອຍກໍສີດອ້ອມໆ ທີ່ບໍ່ໃຫ້ມັນນັ້ນ ແລ້ວກໍບໍ່ໃຫ້ມັນນັ້ນ ໄປຕິດກັບຕົ້ນໄມ້ອື່ນ ເພາະວ່າມົດມັນຊິອາໄສຂຶ້ນ ຄືຂຶ້ນກັບຕົ້ນບັກຫຸ່ງນີ້ແຫຼະ ແລ້ວມັນກໍໄປຕໍ່ໄປຫາໃບຂີ້ຫູດ. ໝາກແຂ້ງຂ້ອຍມີຢູ່ນີ້ເດ້ ສີ່ໜ່ວຍ ມີສີ່ໜ່ວຍ. ຍ້າຍມັນ ມັນບໍ່ຮູ້ວ່າມັນຊິຈັບບໍ່ເດນີ້. ນີ້ເຊົ້າວັນຈັນ ພວກເຈົ້າເກັບຜັກໄປໃສ່ເອາະເປັດ. ຕອນແລກຄິດວ່າຢາກກິນລາບເປັດ ຫາກເຫັນບັກເຂືອມີຢູ່ ຜັກຊີມີຢູ່ ກໍເລີ່ມປ່ຽນໃຈມາເປັນອັນເອາະເປັດຊະ. ເຮັດເອາະເປັດຊະ. ກັບເຂົ້າບ້ານລະ. ດອກເສດຖີຂ້ອຍ. ມື້ນີ້ຊິມາເຮັດແກງໝາກມະລະ ມີຊີ້ນໄວ້ເຫຼືອຢູ່ນີ້ ກໍເລີຍຊິເອົາມາໃສ່ແກງໝາກມະລະ. ຊິຍັດໝາກມະລະກ່ອນ ພວກເຈົ້າ. ຊີ້ນໝູ ເຮັດຂະໜົມຈີບມື້ນັ້ນເຫຼືອ ກໍເລີຍຊິເອົາມາຍັດໃສ່ແກງໝາກມະລະ ເພາະວ່າຄ້າຍໆວ່າລົດຊາດມັນກໍຢາກຄ້າຍໆຄືກັນ ມັນຈືດໆຄືກັນຫັ້ນນະພວກເຈົ້າ. ຂ້ອຍກໍເລີຍເອົາມາໃສ່ ມາຍັດໃສ່ໝາກມະລະຊະ. ອອກມາກໍແຊບຄືກັນຫັ້ນແຫຼະພວກເຈົ້າ. ຊື້ມະລະມາ ອໍເດີຈາກອອນລາຍມາ ເວົ້າລະໄດ້ອາທິດໜຶ່ງລະ ມັນກໍຍັງເບິ່ງຍັງດູດີຢູ່ ມັນກໍຍັງສົດດີຢູ່. ຄັນບໍ່ເຮັດກິນໄວໆ ຈັ່ງໃດມັນກໍຊິເນົ່າຖິ້ມແລ້ວລະ. ກໍເລີຍມາຫຼິ້ນຂອງເຮືອນນ້ອຍຊະ ເພາະວ່າແມ່ນຫຍັງກໍມີພ້ອມເບິດແລ້ວເດເນາະ. ແກງມະລະມັນກະດີສຳລັບສຸຂະພາບວ່າຊັ້ນຊະ ເພິ່ນວ່າ ເພິ່ນວ່າ ເຮົາກໍບໍ່ໄດ້ມາທົດລອງເນາະວ່າ ກິນແລ້ວໄປກວດເລືອດແລ້ວມັນຊິດີແບບໃດ ມັນຊິດີແທ້ບໍ່ ເຮົາກໍບໍ່ຮູ້. ມັນກໍຊິດີແທ້ຕິ ເພິ່ນຄ່ອຍເວົ້າອອກມາເນາະ. ຜູ້ໃດກໍວ່າຈັ່ງຊັ້ນເດ້. ກິນນ້ຳຊາບັກມະລະບໍ ເອົາມະລະມາເຮັດນັ້ນເຮັດນີ້ກິນ ມັນກະດີກວ່າ ດີສຳລັບສຸຂະພາບວ່າຊັ້ນ. ກໍເລີຍຟັງເພິ່ນໄປ. ຈັ່ງໃດມັນກໍເປັນອາຫານ. ດີບໍ່ດີມັນກໍເອົາມາເຮັດກິນ ມັນກໍເປັນອາຫານ. ຢ່າງໜຶ່ງທີ່ວ່າຄົນມັກ ແບບທີ່ວ່າມັນຂົມອ່ອນໆຫັ້ນນະພວກເຈົ້າ. ຂ້ອຍກໍມັກກິນຄືກັນ. ອັນທຳມະດາແມ່ນຂ້ອຍນີ້ຊິເອົາໃສ່ ເຂົາເຈົ້າສັບໃສ່ຜັກກາດດອງຫັ້ນກໍ ເພາະວ່າໃຫ້ມັນມີສົ້ມໄດ້ໜ້ອຍໜຶ່ງຫັ້ນກໍ ຂ້ອຍລະມັກຈັ່ງຊັ້ນ. ບັດນີ້ຊີ້ນນີ້ມັນເຫຼືອຢູ່ຈັ່ງຊີ້ ແລ້ວຂ້ອຍກໍເລີຍຕຳເລີຍວ່າຊັ້ນຊະ ເລີຍຕຳເລີຍ ກໍເລີຍມີຫຍັງຢູ່ນີ້ກໍໃສ່ຢູ່ນີ້ ແລ້ວກໍແລ້ວໄປ ບໍ່ຕ້ອງມີພິຖີພິຖັນຫຼາຍ. ຄືຊິວ່າແມ່ນຫຍັງ ຍຶດໝັ້ນຖືໝັ້ນວ່າຊັ້ນບໍ ຕ້ອງໃຫ້ມັນມີຈັ່ງຊີ້ ມັນຄ່ອຍເຮັດຈັ່ງຊັ້ນໄດ້ວ່າຊີ້ບໍ ບໍ່ເຖິງຂະໜາດນັ້ນ. ມີຫຍັງຢູ່ບ້ານ ໃສ່ແລ້ວກໍແລ້ວໄປ. ກິນອີ່ມທ້ອງແລ້ວກໍອີ່ມທ້ອງ. ບໍ່ຕ້ອງໃຫ້ມັນມີວ່າຖືກສູດເປະເປະເປະ. ຂ້ອຍເປັນຄົນທີ່ວ່າມັກງ່າຍໆ. ມີໂຕນີ້ເອົາໂຕນັ້ນມາແທນ. ກໍນີ້ນະ ອັນນີ້ກໍຊິເອົາໄປຕົ້ມແກງໄດ້ບັດນີ້ນະພວກເຈົ້າ. ຕົ້ມນ້ຳແກງຂ້ອຍກໍບໍ່ມີຫຍັງ ຂ້ອຍກໍມີຫົວຜັກກາດຂາວ ກັບກະທຽມ ກັບເກືອ ກັບອັນຜົງອະຮ່ອຍດີ. ຕົ້ມມັນ ນ້ຳໃຫ້ມັນຟົດ ໃຫ້ມັນເດືອດ ແລ້ວຂ້ອຍກໍມາເອົາອັນພວກໝາກມະລະມາໃສ່. ອັນມັນໝາກອັນຜັກກາດຂາວຫັ້ນນະ ມັນກໍມີສັບພະຄຸນດີຫຼາຍຢ່າງຄືກັນແຫຼະເນາະພວກເຈົ້າ. ຂ້ອຍມັກໃສ່ຜັກກະທຽມ ບໍ່ແມ່ນຜັກກະທຽມ ພິກໄທປົ່ນ ກັບອັນຜົງກະທຽມ ຜົງກະທຽມຄືກັນ. ເຮັດອາຫານກໍມີແຕ່ສອງຢ່າງນີ້ແຫຼະ ກັບເກືອກັບນ້ຳປາ ຊີອິ້ວຂາວ ຊີອິ້ວດຳ ປາແດກ. ຄັນວ່າແນວໃສ່ປາແດກກໍໃສ່ປາແດກ ບໍ່ແນວບໍ່ແມ່ນໃສ່ກໍບໍ່ໄດ້ໃສ່. ໝາຍເຖິງວ່າເຄື່ອງປຸງລົດຂ້ອຍຫັ້ນນະ ແບບຈັ່ງຊີ້ລະ ບໍ່ໄດ້ຕື່ມນ້ຳປູນ້ຳປາ ຈັກໜ້ອຍກໍສຸກແລ້ວນີ້ນະ. ເກືອກັບຜົງອະຮ່ອຍດີ ຕັດຕອນ ຊີ້ນມັນ ລວດລະຕັດຕອນໃຫ້ພວກເຈົ້າເບິ່ງ ອັນນັ້ນ ບໍ່ເຖິງຂະໜາດຊິເອົາແຕ່ລະ ຕົ້ມເປັນເຄິ່ງຊົ່ວໂມງ ກໍເອົາມາໂຊໃຫ້ຢູ່ເຄິ່ງຊົ່ວໂມງເນາະ. ເນັ້ນວ່າຈົບ ກໍເອົາມາໃຫ້ເບິ່ງໜ້ອຍໜຶ່ງ ພໍຕົ້ມຟາດໆ ເອາະເປັດ ອັນນັ້ນ ບໍ່ແມ່ນມາເຮັດຕາມແລ້ວຊິເຮັດປຶດສະດຽວເດ້. ບັດນີ້ກໍມາເຮັດອັນເຄື່ອງເອາະ ຊອຍເຄື່ອງເອາະເປັດແລ້ວພວກເຈົ້າ. ຂ້ອຍກໍມີອັນເຫັດຫູໜູ ແລ້ວຂ້ອຍກໍມີບັກເຂືອທີ່ວ່າຂ້ອຍເອົາເຂົ້າຟຣີເຊີແມ່ນ ຂ້ອຍ ບັກເຂືອນີ້ສ່ວນຫຼາຍນີ້ຂ້ອຍຊິລ້າງ ແຕ່ລະເທື່ອລ້າງດີໆ ແລ້ວຂ້ອຍກໍແຊ່ນ້ຳເກືອໄວ້ປະມານ 5 ນາທີ ແລ້ວມັນກໍຊິຂາວຄືຂ້ອຍເອົາໃຫ້ພວກເຈົ້າເບິ່ງຫັ້ນແຫຼະ ບັດຍາມເຮົາອອກຈາກຟຣີເຊີມາຫັ້ນນະ. ຖ້າເຮົາເອົາມາປະແມ່ນດົນ ມັນທາງນອກມັນກໍຊິດຳ ແຕ່ວ່າທາງໃນມັນກໍຍັງຊິຂາວ. ອັນ ຖ້າແມ່ນເຮົາເອົາອອກມາຈາກຟຣີເຊີແລ້ວເຮົາມາເອົາເຂົ້າໝໍ້ໂລດ ມັນກໍຍັງຊິຂຽວຢູ່. ຖ້າເຮົາມາປະໄວ້ນອກ ມັນກໍຍັງຊິດຳ ອັນທາງນອກວ່າຊັ້ນຊະ. ອັນ ເອົາເຫັດຫູໜູມາໃສ່ ມັນຄືວ່າຫຍ້ຳກອດໆດີເດ້ເນາະພວກເຈົ້າ. ອັນ ເຫັດຫູໜູນີ້ກໍຄຸ້ມຄ່າດີ ໄປຊື້ມາແຕ່ເມືອງລາວພຸ້ນແຫຼະ ຢູ່ຕະຫຼາດມຽງ ອັນກາຍໜອງໜ້ຽວໜອງແຕງໄປຫັ້ນນະ ກາຍຕະຫຼາດໜອງໜ້ຽວໄປຫັ້ນນະ ຕະຫຼາດໂອຊີຫວາເພິ່ນວ່າ ເຂົາເຈົ້າຂາຍເປັນຖົງໃຫຍ່ໆ. ອັນຊື້ມາ ເປັນ 2 ກິໂລບໍ່ ຫຼືວ່າເຄິ່ງກິໂລ ປະມານນີ້ແຫຼະ. ເຮົາກໍເອົາມາບ້ານນຳ ເພາະວ່າມັນຂອງແຫ້ງເດ້ເນາະ. ມາແລ້ວ ຂ້ອຍກໍເອົາມາແຊ່ໄວ້ເປັນກຳພຸ້ນແຫຼະ ເຫຼືອແລ້ວກໍເອົາເຂົ້າຟຣີເຊີມ້ຽນ. ບາດຍາມເຮົາຊິມາເຮັດ ເຮົາກໍມີແຕ່ມາລ້າງ ເອົານ້ຳໃສ່ ແລ້ວມັນກໍອ່ອນຄືນຄືເກົ່າ. ໃບຂີ້ຫູດຂ້ອຍກໍມັກອັນຊອຍນ້ອຍໆ ອັນ ເພື່ອວ່າໃຫ້ມັນຫຍ້ຳງ່າຍໆຫັ້ນນະພວກເຈົ້າ. ເຮັດອາຫານນີ້ມັນກະເປັນອັນ ແມ່ນບຳບັດໄປແນວໜຶ່ງ ແມ່ນບໍ່ ບຳບັດແມ່ນບໍ່ ເທຣາປີ ບຳບັດຈິດໃຈ ເຮົາໄດ້ຕັ້ງໃຈ ຫຼືວ່າເຮົາໄດ້ເຮັດຫຍັງທີ່ວ່າເຮົາຕັ້ງໃຈ ມັນກໍອອກມາດີເນາະ. ຖ້າເຮົາບໍ່ຕັ້ງໃຈ ເຮົາແບບບໍ່ມີສະຕິ ມັນກໍເລอะເລີນ ມັນກໍອອກມາບາງເທື່ອກໍບໍ່ແຊບ ມັນບໍ່ມີສະຕິເດ້ ມັນບໍ່ໄດ້ຕັ້ງໃຈເດ້. ອັນນັ້ນຜັກແຂ້ວ ຂ້ອຍເອົາມາໃສ່ນຳກໍແຊບເດ້ພວກເຈົ້າ ຜັກແຂ້ວ ອັນນັ້ນເອົາມາໃສ່ເອາະຫັ້ນນະ ຄືກັນກັບເຮົາເອົາຜັກອັນ ຜັກຕຳນິນຫັ້ນນະພວກເຈົ້າ ຄືເຮົາເອົາຜັກຕຳນິນຫັ້ນນະມາໃສ່ ເພາະວ່າຜັກແຂ້ວມັນກໍມີປະໂຫຍດ ມັນກໍມີປະໂຫຍດສຳລັບອັນນັ້ນ ອັນສຸຂະພາບຄືກັນ ຜັກຕຳນິນກໍມີຄືກັນ. ບາດນີ້ເຮົາບໍ່ມີຜັກຕຳນິນເນາະ ເຮົາບໍ່ມີຜັກຕຳນິນ ໄລຍະນີ້ເຮົາກໍເອົາຜັກແຂ້ວທີ່ວ່າເຮົາມີມາໃສ່ ມັນກໍເລີຍເຂົ້າກັນດີ. ມັນຫອມໆເລີຍ ຜັກຊີຫັ້ນ ອັນເອົາມາກຳໜຶ່ງ. ຫອມເດ້ ຫອມຫຼາຍ ຫອມ ຫອມຫຼາຍພວກເຈົ້າ ຫອມຫຼາຍ ເພາະວ່າເຮົາປູກເອງເດ້ເນາະ. ເຮົາປູກເອງອັນນັ້ນ ແລ້ວມັນກໍໄດ້ແດດໄດ້ນ້ຳ ອັນຫວ່ານຫຼາຍເທື່ອແລ້ວ ແຕ່ວ່າມັນຫາກອັນ ຄ້າຍໆວ່າມັນເກີດຂຶ້ນມາລະຫອຍກິນແດ່ ອັນນັ້ນກິນແດ່ ອັນນີ້ທີ່ວ່າມັນລອດ ມັນລອດອັນພວກຫອຍ ພວກອັນນັ້ນ ມັນລອດພວກຫອຍມາກິນ ກໍເລີຍ ກໍພໍໄດ້ກິນ ມັນກໍສ່ຳນີ້ມັນກໍໂອເຄແລ້ວພວກເຈົ້າ ມີກິນເທົ່ານີ້ກໍໂອເຄແລ້ວ ຖ້າມີຫຼາຍຫັ້ນກໍຫຍຸ້ງຍາກ ມີຫຼາຍກໍ ຄັນວ່າເດັດມາກໍກິນບໍ່ເບິດ ແລ້ວກໍເນົ່າ ສ່ຳພັດເສຍດາຍ ສ່ຳພັດເອົາເຮັດເຂົ້າຟຣີເຊີມ້ຽນ ເຮັດໃຫ້ເຮົາຫຍຸ້ງຍາກ ອັນເອົາມາ ອອກມາໃສ່ຈາກຟຣີເຊີກໍບໍ່ແຊບປານໃດ. ຖ້າສົມມຸດວ່າເຮົາບໍ່ເອົາມາເຮັດອັນເຂົ້າຟຣີເຊີເນາະ ເຮົາກໍປະໄວ້ໃຫ້ມັນອອກແກ່ນເນາະ ກໍຫຍຸ້ງຍາກອີກ ມັນກໍຫຼາຍ ກໍແກ່ນກໍຫຼາຍອີກ ໂອ້ຍ ມີແຕ່ແນວຫຍຸ້ງຍາກ. ນັ້ນແຫຼະ ສົມພອນ ພະພຸດທະເຈົ້າວ່າ ແມ່ນຫຍັງກະທຸກເບິດ ເຮົາ ເພາະວ່າເຮົາປຸງແຕ່ງມັນຂຶ້ນມາເອງເດ້ ເຮົາປຸງແຕ່ງຂຶ້ນມາເອງ ແມ່ນຫຍັງກະທຸກ. ຖ້າເຮົາບໍ່ປົກ ເຮົາບໍ່ເຮັດຫຍັງ ມັນກະບໍ່ທຸກ. ຄັນຊັ້ນບໍ່ເຮັດຫຍັງ ສະພັດທຸກອີກເດ້ນີ້ນະ ອັນບໍ່ມີຫຍັງເຮັດ ສະພັດທຸກໃຈອີກເດ້ນີ້ເນາະ. ໂອ້ຍ ມີແຕ່ແນວທຸກໆ. ອັນນີ້ກໍໄດ້ລຽບຮ້ອຍແລ້ວ. ອັນນັ້ນ ຖ້າມັນຍາມມີບັກແຂ້ງນີ້ ໂອ້ຍ ອັນນັ້ນຂ້ອຍກໍມີແຕ່ສີ່ໜ່ວຍ. ດຽວນີ້ຂ້ອຍອັນຫຍັງ ຂ້ອຍສະຫຼາດຂຶ້ນວ່າຊັ້ນເຖາະ ບໍ່ແມ່ນສະຫຼາດຂຶ້ນ ບໍ່ຢາກເອົາຄົກມາຕຳ ເພາະວ່າຄົກມັນກໍເອົາໜັກແດ່. ອັນນັ້ນ ມີອັນບົດຈັ່ງຊີ້ນະ ເຮົາກໍເລີຍມາບົດເອົາ ມັນກໍຄືວ່າຄັກຄືກັນ. ມັນບໍ່ໄດ້ ມັນ ອັນເຈົ້າຊິເອົາໃຫ້ມັນແຫຼກສ່ຳໃດ ເຈົ້າກໍແຫຼກໄດ້ວ່າຊັ້ນຊະ. າງເທື່ອເພິ່ນກໍວ່າ ໂອ້ຍ ຄັນບໍ່ຕຳມັນບໍ່ຄັກ. ມັນຕ້ອງໄດ້ທີ່ວ່າຕຳປີ້ໆມັນ ໃຫ້ມັນຕິດຄົກຈັ່ງຊີ້ຫັ້ນນະ. ຂ້ອຍຄິດວ່າເອົາແບບນີ້ແຫຼະ ທີ່ວ່າມັນບໍ່ຕ້ອງໄດ້ເອົາຄົກເອົາສາກມາລ້າງໃຫ້ມັນໜັກ. ອັນນີ້ ຈອກນີ້ເບົາໆ ເຮົາເອົາມາລ້າງມັນກໍງ່າຍ. ຂ້ອຍກໍມີອັນຫົວສີໄຄ ຜັກບົ່ວ ຜັກເຜັດ ຊິມາເຮັດເຄື່ອງແກງ ເຄື່ອງແກງຂອງລາວເຮົາຫັ້ນນະ. ຫົວສີໄຄນີ້ທຳມະດານີ້ໃສ່ຫຼາຍກວ່ານີ້ເດ້ ແຕ່ວ່າມັນບໍ່ມີ ຍາມນີ້ມັນບໍ່ມີ ມັນກຳລັງປົ່ງວ່າຊັ້ນຊະ. ປີນີ້ບໍ່ໄດ້ຕັດອອກມາໄວ້ຟຣີເຊີ ເພາະວ່າມັນບໍ່ມີ ມັນກິນຫຼາຍ. ເອົາມາໃສ່ເອາະໃສ່ແກງເທື່ອໃດກໍສອງສາມຫົວພຸ້ນເດ້. ຂ້ອຍມັກກິນຫົວສີໄຄ. ພະຍາຍາມເຮັດມ້ຽງເມືອງຫຼວງບໍ ຫຼືວ່າມ້ຽງພັນປອກພັນປານີ້ ໂອ້ ຫົວສີໄຄນີ້ຊິເອົາຫຼາຍ. ມັນຫຍ້ຳແລ້ວມັນຄືວ່າແຊບນົວດີເນາະ. ອັນນີ້ຄວາມຄິດຂອງຂ້ອຍດອກວ່າ ບໍ່ຮູ້ວ່າບາງຄົນກໍຊິບໍ່ມັກກໍມີ. ອັນຫົວສີໄຄມັນກໍມີສະໝຸນໄພເດ້ເນາະ. ແມ່ນຫຍັງຢູ່ໃນນີ້ມັນກໍດີສຳລັບຮ່າງກາຍເບິດນີ້ນະ ທີ່ຂ້ອຍເຮັດຢູ່ນີ້. ອັນນີ້ກໍເຂົ້າເບືອມາ ຫອມໆ ພວກເຈົ້າ ອັນເຂົ້າໜຽວ ຄືຊິແມ່ນເຂົ້າໜຽວໃໝ່. ເຮົາມາຫັ້ນນະ ເຮົາກໍຍັງໄດ້ກິ່ນມັນຫອມ. ເອົາລ້າງອອກ ລ້າງນ້ຳອອກ ແລ້ວເຮົາເອົາມາຖອກໃສ່ຊິ ໃຫ້ກິ່ນຫອມໆ. ອັນນີ້ຂ້ອຍກໍເອົາມາບົດຈັ່ງຊີ້ແຫຼະ. ຂ້ອຍຊື້ເຄື່ອງປັ່ນອັນນີ້ມາ ເຄື່ອງປັ່ນອັນນີ້ມາກໍຄືວ່າດີໆ. ມັນບໍ່ໜັກ ແລ້ວມັນກໍ ມັນມີຫຍັງເກາະ ມັນຕັດເຄິ່ງໄດ້ວ່າຊັ້ນຊະ. ອັນນີ້ແມ່ນຫົວໂຕນີ້. ເຮັດຈັ່ງຊັ້ນແຫຼະ ບົດຈັ່ງຊັ້ນແຫຼະ ບົດຈັ່ງຊັ້ນ ເຈົ້າຊິເອົາແຫຼກສ່ຳໃດ ເຈົ້າກໍບົດໃສ່. ເຈົ້າກໍບົດມັນກໍເອົາແຫຼກສ່ຳໃດ. ນີ້ຂ້ອຍກໍເອົາສ່ຳນີ້ ຂ້ອຍກໍຕັດໄປ. ມັນຕ້ອງໄດ້ຄົນໆແດ່ພວກເຈົ້າ ເພາະວ່າມັນຫົວມັນ ເຄື່ອງຕັດມັນຢູ່ລຸ່ມຫັ້ນເດ້. ມັນກໍຕ້ອງໄດ້ໃສ່ນ້ຳອີກ ເພາະສະນັ້ນມັນບໍ່ທົ່ວກັນ ມັນບໍ່ໄຫຼ ມັນບໍ່ລື່ນວ່າຊັ້ນຊະ. ຊິຂ້ອຍກໍຕັດເຄິ່ງ ເຫັນບໍ່? ອັນນີ້ມັນຫົວໂຕນີ້ ແລ້ວຂ້ອຍຊິມີຫົວທີ່ວ່າເຮົາປັ່ນຊີ້ນຫັ້ນນະ ກໍມີອີກ. ເຮົາກໍເອົາຫົວນັ້ນມາສຸບໃສ່ ແລ້ວເຮົາກໍປັ່ນຊີ້ນ ຫຼືວ່າປັ່ນອັນໃດທີ່ວ່າເຮົາປັ່ນ ເຮົາຢາກປັ່ນຫັ້ນນະ ປັ່ນກຸ້ງບໍ ປັ່ນແບບປັ່ນຊີ້ນໃຫ້ມັນຕັດ ໃຫ້ມັນຂາດກັນຫັ້ນນະພວກເຈົ້າ. ກໍໄດ້ປະມານນັ້ນແຫຼະພວກເຈົ້າ. ກໍເບິ່ງວ່າມັນແຫຼກສ່ຳ ເດ ມັນກໍແຫຼກຢູ່ເດ. ອັນນີ້ໄດ້ຈັ່ງຊີ້ແລ້ວມັນລະງ່າຍ ເຮົາລ້າງແຕ່ຫົວມັນຫັ້ນ ກັບຈອກນີ້ ກັບຄົກນີ້ມັນ ເຊົ້າວັນຈັນ ນີ້ ລົມໜ້ອຍໆ ບັນຍາກາດທາງນອກບ້ານຂ້ອຍ ໝົດໄຟ. ຮ້ານຜັກຂ້ອຍກໍປ່ຽນໄປປ່ຽນມາ ປ່ຽນໄປປ່ຽນມາ. ສວນຫຼັງບ້ານຂ້ອຍ ຂ້ອຍກໍຍ້າຍໄປຍ້າຍມາ ຍ້າຍໄປຍ້າຍມາເພື່ອຫຍັງ? ເທື່ອກໍເພື່ອກວາດເດ້ ບົງ ມາບົງ ເອົາ ພວກເຈົ້າເບິ່ງໄປຊົມໄປເດີພວກເຈົ້າ. ຂອບໃຈເດີສຳລັບທີ່ວ່າເຂົ້າມາເບິ່ງ ທີ່ເຂົ້າມາຕິດຕາມ. ອັນນີ້ຂ້ອຍເວົ້າວ່າບົງ ມັນບໍ່ແມ່ນບົງ ຂ້ອຍ ບໍ່ໄດ້ຫົດນ້ຳ ກ້າ ພວກເຈົ້າ ບັກເອີເນາະ ຂ້ອຍກະບັກເອີ. ເປັນຕົ້ນກະທັນ ມັນອອກມາແລ້ວມັນອອກດອກພ້ອມແລ້ວເດີ້ພວກເຈົ້າ. ບັດນັ້ນເບິ່ງຜັກເບິ່ງໝີ່ຂ້ອຍເອີ ຂອບໃຈທຸກຄົນທີ່ເຂົ້າມາຕິດຕາມເດີ້ ເອົາອັນເບິ່ງໄປວ່າສວນຂ້ອຍມີຫຍັງແດ່. ບັດນີ້ກໍຍັງມາຕັດຊີ້ນເປັດເດີ້ພວກເຈົ້າ. ອັນນັ້ນ ອັນຊີ້ນເປັດຂ້ອຍ ອັນຍັງບໍ່ໄດ້ຕັດ. ອັນຂ້ອຍມີໜັງເປັດພວກເຈົ້າ ໜັງເປັດ ແລ້ວເຮົາເອົາໄປທອດນະ ນ້ຳມັນອອກມາຫຼາຍໆ ວ່າໜັງມັນນີ້ ຄັນເຮົາທອດກອບໆ ແລ້ວມັນແຊບໆເນາະ. ອັນນີ້ຄວາມຕຸ້ຍກໍຢູ່ຫັ້ນເດ້ ມີຫຍັງກໍບໍ່ຢາກໃຫ້ມັນຖິ້ມມັນເສຍ. ເປັດນີ້ມັນຕ້ອງມີອັນນ້ຳມັນຫຼາຍແດ່ເນາະເຈົ້າ. ອັນ ແຕ່ວ່ານ້ຳມັນອອກຈາກອັນໜັງເປັດຫັ້ນມັນຫຼາຍ ບໍ່ຄືໄກ່ ໄກ່ນີ້ຍັງບໍ່ຫຼາຍທໍ່ເປັດ. ເປັດນີ້ ໂອ້ ເຮົາເອົາມາຈືນນີ້ໄດ້ເປັນຖ້ວຍພຸ້ນ ອັນນັ້ນ ນ້ຳມັນມັນຫັ້ນນະ. ຄັນລອກເອົາແຕ່ ຄ້າຍໆວ່າເອົາຊີ້ນແດ່ ເອົາກະດູກແດ່ຫັ້ນແຫຼະ ຕັດເປັນຕອນນ້ອຍໆ. ແຕ່ວ່າໜັງຫັ້ນຂ້ອຍແບ່ງໄວ້ ຂ້ອຍແຍກໄວ້ ຂ້ອຍຊິເອົາໄປຈືນ ເອົານ້ຳມັນມັນກ່ອນ ອັນ ໃຫ້ມັນຈືນໃຫ້ມັນກອບໆ ແລ້ວຄ່ອຍ ອັນ ເອົາມາເຮັດ ເອົາມາໃສ່ກັບອໍເລີຍ. ຕັດລຽບຮ້ອຍແລ້ວບັດນີ້ ເຮັດຫຍັງກະຫ້າງໄວ້ຈັ່ງຊີ້ແຫຼະພວກເຈົ້າ. ບັດຍາມມັນ ເຮົາຊິຕຽມພ້ອມ ເຮົາກະມີຄົບເບິດແລ້ວນະ. ມັນກະລຽບຮ້ອຍໄປແຕ່ລະຂັ້ນຕອນ. ມາ ບັດນີ້ມານີ້ ມາຈືນນ້ຳມັນມັນກ່ອນ ຈືນນ້ຳມັນເປັດມັນກ່ອນ. ເປັດນີ້ຜູ້ໃດສົນໃຈໄປຊື້ເດີ້ ຢູ່ Costco Business ມັນຊິມີອັນເຄື່ອງໃນພ້ອມ. ເບິ່ງນ້ຳມັນມັນອອກບັກຫຼາຍໆ ແລ້ວກໍຕັກມ້ຽນ ຕັກມ້ຽນໃຫ້ໄດ້ເກືອບເຕັມຖ້ວຍ. ຂ້ອຍວ່າເອົາມາໃສ່ໄວ້ ເອົາໄວ້ໃສ່ແນວອື່ນເນາະ. ອັນນີ້ກໍຄ້າຍໆວ່າ ວິທີຂ້ອຍເຮັດອໍສຳລັບສ່ວນຕົວຂ້ອຍ ແລ້ວແຕ່ວ່າຜູ້ໃດຊິເຮັດແບບໃດເນາະ. ມັນກໍມີຫຼາຍແນວຫຼາຍແບບ ຜູ້ໃດມັກໃສ່ອັນໃດກ່ອນ ເຮັດອັນໃດກ່ອນ ມັນກໍແລ້ວແຕ່. ຜົນສຸດທ້າຍມັນກໍອອກມາແຊບຄືກັນເບິດ. ຂ້ອຍກໍມາຂົ້ວອັນຊີ້ນເປັດ ຂ້ອຍບໍ່ເອົາຕັບໃສ່ເທື່ອ ເພາະວ່າຕັບນີ້ເຮົາມາຂົ້ວມັນນັ້ນ ຂ້ອຍບໍ່ມັກກິ່ນມັນນະ. ຂ້ອຍຖ້າເອົາໄວ້ສຸດທ້າຍ ຂ້ອຍມາຂົ້ວຊີ້ນເປັດນີ້ໃຫ້ມັນ ໃຫ້ມັນເອົາແຫ້ງເດີ້ ວ່າຊັ້ນຊະ ໃຫ້ມັນແຫ້ມໆ. ຂົ້ວເອົາໃສ່ປາແດກ ໃສ່ປາແດກກັນ ໃສ່ພາໜ້າ. ຜູ້ໃດສົນໃຈຢາກຊື້ຫັ້ນນະ ຕິດຕໍ່ມາຫາຂ້ອຍເດີ້ ຂ້ອຍຍັງມີຢູ່ ຂ້ອຍຊິແບ່ງປັນໃຫ້. ຂວດບໍ່ແພງດອກ ຂ້ອຍຊື້ຫັ້ນຕັ້ງວ່າ 5 ປອນພຸ້ນເດ້ ແຕ່ວ່າຂ້ອຍຊິອັນນັ້ນ ຂ້ອຍຊິແບ່ງໃຫ້ ຂ້ອຍຊິແບ່ງໃຫ້ຂວດ 3-4 ດອນ ຂ້ອຍກໍຊິແບ່ງໃຫ້ ເພາະວ່າມັນຫຼາຍໆ ຂ້ອຍກິນບໍ່ທັນ. ຂົ້ວໃສ່ ເອົາປາແດກຂົ້ວໃສ່ກັບໄກ່ມັນ ຂົ້ວໃສ່ກັບຊີ້ນ ມັນກໍແຊບ ມັນກໍນົວໄປແນວໜຶ່ງເນາະ ມັນກໍຫອມໄປອີກແນວໜຶ່ງ. ບາງຄົນກໍຊິໃສ່ຕອນສຸດທ້າຍກໍມີ ໃສ່ກ່ອນກໍມີ ກໍແລ້ວແຕ່. ອັນຂອງຂ້ອຍນີ້ຊິເຮັດແບບນີ້ ຕອນໄກ່ສຸກ ເອົາສຸກແດ່ແລ້ວ ຂ້ອຍກໍເອົາພວກຜັກທີ່ວ່າມັນນັ້ນ ມັນຕ້ອງໄດ້ຕົ້ມຫັ້ນນະ ມາໃສ່ກ່ອນ. ມະເຂືອຫັ້ນນະ ຂ້ອຍມີແຕ່ລວກຊື່ໆ ບໍ່ແມ່ນໄດ້ລວກ ຂ້ອຍຍັງບໍ່ໄດ້ຕົ້ມຊ້ຳເດ້. ເບິ່ງມັນຄື ເຮົາເອົາມາໄວ້ດົນແລ້ວມັນຢາກດຳ ອອກມາໄວ້ດົນແລ້ວມັນດຳ ແຕ່ວ່າທາງໃນມັນກໍຍັງດີ. ກໍເອົານ້ຳໃສ່ ເອົານ້ຳໃສ່ແລ້ວກໍປິດຝາໝໍ້ມ້ຽນ ຕົ້ມໄກ່ຕົ້ມຜັກໃຫ້ມັນສຸກ ສຸກໆ. ຂ້ອຍມັກກິນອໍເດ້ພວກເຈົ້າ ພວກເຈົ້າມັກກິນອໍຢູ່ບໍ່? ອໍນີ້ກໍເປັນອາຫານແຊບຊ້ອຍ ເປັນນ້ອງຂອງລາບພຸ້ນເດ້. ອັນນັ້ນຂ້ອຍກໍເອົາຜົງອະລ່ອຍດີມາໃສ່. ຂ້ອຍຍັງບໍ່ກ້າໃສ່ເກືອເທື່ອ ເພາະວ່າຂ້ອຍໃສ່ປາແດກສອງບ່ວງແລ້ວ. ຕ້ອງເອົາມາຊີມເບິ່ງກ່ອນວ່າມັນຊິແຊບ ມັນຊິບໍ່ເຄັມບໍ່ຈາງບໍ່. ນະ ຂ້ອຍຕົ້ມໂຟດດົນໆ ແລ້ວຂ້ອຍກໍອັນ ບາດນີ້ຂ້ອຍຊິມາເອົາຕັບໃສ່. ຕັບນີ້ບຶດດຽວມັນກໍສຸກແລ້ວ. ເອົາຕັບໃສ່ແລ້ວຕົ້ມໄປອີກ. ຜັກກັນແຂ້ວນີ້ ຂ້ອຍເປັນຫຍັງຂ້ອຍຄ່ອຍໃສ່ກ່ອນ ເພາະວ່າຜັກແຂ້ວນີ້ມັນເປື່ອຍຊ້າເດ້. ມັນນານເປື່ອຍເດ້ຜັກແຂ້ວ ໄດ້ຕົ້ມດົນໆເດ້. ຖ້າຜູ້ໃດບໍ່ມີແຂ້ວເດ້ ຕ້ອງໄດ້ຕົ້ມດົນໆ. ຖ້າຜູ້ໃດນັ້ນມີແຂ້ວແລ້ວ ບາງເທື່ອກໍຫຍ້ຳກິນລ້າໆກໍໄດ້. ແຕ່ວ່າຂ້ອຍຢາກໃຫ້ມັນນັ້ນ ຕົວໆໃສ່ນຳກັນຫັ້ນນະ ພວກເຈົ້າ ກໍເລີຍເອົາມັນລົງມາກ່ອນ ເພາະວ່າຜັກຊີກັບຜັກບົ່ວຫັ້ນ ເຮົາເອົາລົງແລ້ວ ແລ້ວເຮົາກະປົງແລ້ວກໍໄດ້. ອັນນີ້ຂ້ອຍຍັງບໍ່ໄດ້ໃສ່ເຂົ້າເບືອເດ້ນີ້ພວກເຈົ້າ ມັນຂ້ອຍຍັງບໍ່ເບິ່ງຂ້ອຍຕົວເດ້. ເຂົ້າເບືອກໍຄືກັນ ເຂົ້າເບືອເຮົາກໍໃສ່ບຶດດຽວໜຶ່ງ ມັນກະສຸກແລ້ວ ເພາະວ່າເຂົ້າເຮົາໝາແລ້ວເດ້. ຕົ້ມໄປອີກຈັກໜ້ອຍໜຶ່ງ ຕົ້ມໄປອີກຈັກໜ້ອຍໜຶ່ງ ແລ້ວຄ່ອຍເອົາມາເອົາເຂົ້າເບືອໃສ່. ອັນນັ້ນ ແລ້ວໃສ່ເຂົ້າເບືອແລ້ວ ຄ່ອຍຊິຊີມວ່າມັນນັ້ນ ມັນພໍດີແລ້ວບໍ່ ຫຼືວ່າເຮົາຕ້ອງໄດ້ຕື່ມເກືອອີກບໍ່ ເພາະວ່າປາແດກຫັ້ນພໍແລ້ວ. ເຮົາໃສ່ອັນເຂົ້າເບືອແລ້ວຄົນໆໄປໜ້ອຍໜຶ່ງ ແລ້ວເຮົາກໍຕົ້ມໄປອີກໜ້ອຍໜຶ່ງ ຈົນວ່າ ຄິດວ່າເຂົ້າເບືອສຸກ. ຊີມເບິ່ງແລ້ວພວກເຈົ້າ ຊີມເບິ່ງແລ້ວມັນຢາກຈາງ ກໍເລີຍໄດ້ເອົາເກືອຕື່ມພວກເຈົ້າ. ຫຼັງຈາກເອົາເຂົ້າເບືອໃສ່ລຽບຮ້ອຍແລ້ວ ມັນນັ້ນ ເພາະວ່າມັນ ເຂົ້າເບືອມັນກໍເປັນນ້ຳເນາະ ມັນກໍໃຫ້ລົດຊາດຈືດລົງ ກໍເລີຍໄດ້ເອົາເກືອມາໂຮຍໃສ່ອີກໜ້ອຍໜຶ່ງ. ອັນນີ້ກໍນັ້ນ ຕົ້ມໄປເອົາໜ້ອຍໜຶ່ງ ແລ້ວເຮົາກໍເອົາ ແລ້ວເຮົາຄ່ອຍມາເອົາຜັກຊີກັບອັນ ມັນຟົດຂຶ້ນມາ ເຮົາກໍເອົາຜັກຊີກັບບົ່ວມາໃສ່ ສຸດທ້າຍລະ ເພາະຜັກຊີ ຜັກກາດເຫຼືອໜ້ອຍໜຶ່ງ ທີ່ວ່າຂ້ອຍໄປເກັບມາສອງສາມຍອດ ຂ້ອຍເອົາມາໃສ່ຕອນສຸດທ້າຍ ເພາະຂ້ອຍບໍ່ຢາກໃຫ້ມັນຂົມຫຼາຍນະ. ຫັ້ນເນາະ ເຮົາມາຄົນໃສ່ຈັ່ງຊີ້ ແລ້ວເຮົາກໍໃຫ້ຜັກຊີໃຫ້ມັນນັ້ນຍຸບໄປ ອັນ ບໍ່ພໍນາທີ ແລ້ວເຮົາກໍມອດມ້ຽນ ກໍເປັນອັນວ່າເສັດສິ້ນການເຮັດອໍຂອງຂ້ອຍ ສາມາດເອົາມາກິນກັບເຂົ້າໄດ້ລະ ລຽບຮ້ອຍ. ນະ ກໍປະມານນີ້ລະພວກເຈົ້າ. ເອົາ ຂອບໃຈເບິດທຸກຄົນອີກເທື່ອໜຶ່ງ ທີ່ເຂົ້າມາຊົມຈົນວ່າຮອດຕົ້ນເຖິງຈົບ. ຂອບໃຈຫຼາຍໆ. ເອົາ ສະບາຍດີ.